ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເຊກອງຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ວັນທີ 21 ມີນານີ້, ແຂວງເຊກອງໄດ້ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກແຂວງເຊກອງ ທີ່ມີຜົນງານ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນໃຫຍ່ຂອງແຂວງ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງເຊກອງ, ມີການນຳພັກລັດ, ອະດີດການນຳ, ພະນັກງານອາວຸໂສປະຕິວັດ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ສົມເພັດ ເອີດລັດດາ ກຳມະການພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງເລຂາທິການສູນກາງພັກ ສະບັບເລກທີ 418/ຄລສພ ລົງວັນທີ 14 ມີນາ 2025 ວ່າດ້ວຍປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 1955 ຫາວັນທີ 22 ມີນາ 2025 ໃຫ້ສະມາຊິກພັກແຂວງເຊກອງທີ່ມີຜົນງານ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນ 564 ສະຫາຍ. ໃນນີ້, ສະມາຊິກພັກທີ່ໄດ້ຮັບບຳນານຈຳນວນ 149 ສະຫາຍ, ຍິງ 16 ສະຫາຍ ແລະ ສະມາຊິກພັກປະຈຳການ 415 ສະຫາຍ, ຍິງ 19 ສະຫາຍ. ພິທີຄັ້ງນີ້ຍັງໄດ້ຜ່ານຂໍ້ຕົກລົງຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 116/ຄຈສພ ລົງວັນທີ 13 ມີນາ 2025 ວ່າດ້ວຍມອບຫຼຽນການລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ວັນທີ 25 ມີນາ 1955 ຫາວັນທີ 25 ມີນາ 2025 ໃຫ້ພະນັກງານລັດຖະກອນຂະແໜງຈັດຕັ້ງແຂວງເຊກອງ ທີ່ມີຜົນງານ, ຄຸນງາມຄວາມດີ ໃນການປະກອບສ່ວນເຄື່ອນໄຫວວຽກງານຈັດຕັ້ງກໍ່ສ້າງພັກພະນັກງານ ຈຳນວນ 63 ສະຫາຍ, ຍິງ 23 ສະຫາຍ, ໃຫ້ກຽດຂຶ້ນປະດັບຫຼຽນ ໂດຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງເຊກອງ.